ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ປັດຈຸບັນນີ້ມີສຳນັກຂ່າວຫຼາຍສຳນັກຂ່າວ ບໍ່ວ່າຈະເປັນຢູ່ໃນປະເທດຢູເຄຣນ ກໍຄືຢູ່ຕ່າງປະເທດ ຕ່າງກໍໄດ້ພາກັນອອກມາວິພາກວິຈານເຊເລັນສກີ ປະທານາທິບໍດີຂອງຢູເຄຣນວ່າ ພວກການນຳ ຫຼືວ່າຊົນຊັ້ນນຳລະດັບສູງຂອງຢູເຄຣນນັ້ນ ເປັນຫ່ວງພຽງພາບພົດຂອງພວກເຂົາທີ່ມີຕໍ່ບັນດາປະເທດພັນທະມິດຕາເວັນຕົກຂອງພວກເຂົາເທົ່ານັ້ນ, ໂດຍສະເພາະແມ່ນພວກເຂົາຢ້ານສູນເສຍຄວາມຊ່ວຍເຫຼືອຈາກບັນດາຊາດຕາເວັນຕົກເຫຼົ່ານີ້. ເພາະສະນັ້ນ, ການອອກມາໃຫ້ຂ່າວຂອງພວກເຂົາກ່ຽວກັບສະຖານະການຄວາມຂັດແຍ່ງ ຫຼືວ່າການຕໍ່ສູ້ລະຫວ່າງຣັດເຊຍກັບຢູເຄຣນນັ້ນ ແມ່ນຢູເຄຣນເປັນຝ່າຍໄດ້ປຽບມາໂດຍຕະຫຼອດ. ພວກເຂົາບໍ່ມີຄວາມເປັນຫ່ວງກັງວົນ ຫຼືວ່າບໍ່ມີຄວາມເປັນຫ່ວງເປັນໃຍນຳພວກທະຫານທີ່ປະຈຳການ ຫຼືວ່າກຳລັງສູ້ຮົບຢູ່ໃນແນວໜ້າແມ້ແຕ່ໜ້ອຍດຽວ, ໂດຍສະເພາະໃນສອງສາມເມືອງທີ່ກຳລັງຖືກປິດລ້ອມຈາກກອງທັບຣັດເຊຍນັ້ນ ເຊັ່ນວ່າເມືອງໂປຣຄອບເປັນຕົ້ນ. ໃນສອງສາມມື້ທີ່ຜ່ານມານັ້ນ, ມີທະຫານຢູເຄຣນຫຼາຍກວ່າ 20,000 ຄົນທີ່ກຳລັງຖືກກອງທັບຣັດເຊຍປິດລ້ອມ. ພວກເຂົາເຫຼົ່ານັ້ນໄດ້ອອກມາວິພາກວິຈານຊົນຊັ້ນນຳ ຫຼືວ່າການນຳລະດັບສູງຂອງຢູເຄຣນວ່າ ພວກຊົນຊັ້ນນຳລະດັບສູງເຫຼົ່ານີ້ໄດ້ອອກມາສຳພາດ ຫຼືວ່າໄດ້ລາຍງານແບບດອກໄມ້ ຫຼືວ່າແບບເສຍຫຍ້າຖົມຂີ້ໝາກໍວ່າໄດ້. ພວກເຂົາບອກວ່າສະຖານະການສູ້ຮົບໃນແນວໜ້າລະຫວ່າງຣັດເຊຍກັບຢູເຄຣນນັ້ນ, ກອງທັບຂອງຢູເຄຣນແມ່ນມີຄວາມຫຍຸ້ງຍາກລຳບາກຫຼາຍ, ແຕ່ຍັງສາມາດຄວບຄຸມພື້ນທີ່ໄວ້ໄດ້ ຫຼືວ່າຍັງຢູ່ໃນການຄວບຄຸມຂອງພວກເຂົາ ປະມານນັ້ນທ່ານຜູ້ຊົມ. ທະຫານຢູເຄຣນລາຍໜຶ່ງໄດ້ອອກມາເປີດເຜີຍວ່າ ລາຍງານນີ້ແມ່ນຝືນກັບຄວາມເປັນຈິງຢ່າງສິ້ນເຊີງ. ພວກເຂົາຕ້ອງການໃຫ້ຜູ້ນຳກອງທັບຂອງຢູເຄຣນ ຫຼື ຊົນຊັ້ນນຳຂອງຢູເຄຣນນັ້ນ ສັ່ງຖອນກອງກຳລັງອອກຈາກສອງເມືອງນີ້ທັນທີ. ທັງນີ້ກໍເພື່ອຮັກສາຊີວິດຂອງກຳລັງພົນ ແລະ ອາວຸດຍຸດໂທປະກອນມູນຄ່າຫຼາຍຮ້ອຍລ້ານໂດລາ ທີ່ໄດ້ຮັບຄວາມຊ່ວຍເຫຼືອຈາກຊາດຕາເວັນຕົກເອົາໄວ້. ຖ້າບໍ່ດັ່ງນັ້ນກໍອາດຈະເກີດການສູນເສຍແບບຄາດບໍ່ເຖິງຕາມມາຢ່າງແນ່ນອນ. ແຕ່ຜູ້ນຳຂອງຢູເຄຣນ ຫຼືວ່າຊົນຊັ້ນສູງຂອງຢູເຄຣນນັ້ນກັບບໍ່ເຮັດ. ອະດີດເຈົ້າໜ້າທີ່ລະດັບສູງຂອງຢູເຄຣນໄດ້ອອກມາກ່າວວ່າ ເວລານີ້ກອງທັບຣັດເຊຍນັ້ນສາມາດຍຶດພື້ນທີ່ຂອງສອງເມືອງນີ້ໄດ້ປະມານ 80% ແລ້ວ. ຢູເຄຣນນັ້ນຍັງຍຶດຄອງພື້ນທີ່ພຽງ 20% ເທົ່ານັ້ນ. ແຕ່ 20% ທີ່ວ່ານີ້ກໍຢູ່ໃນຂັ້ນວິກິດແລ້ວ. ທາງທີ່ດີ ຢູເຄຣນຄວນສັ່ງຖອນກຳລັງພົນຂອງຕົນເອງອອກຕອນນີ້ຍັງມີໂອກາດ. ຖ້າບໍ່ດັ່ງນັ້ນແລ້ວຈະສວຍເກີນໄປຢ່າງແນ່ນອນ. ຢູເຄຣນນັ້ນໄດ້ປະສົບຄວາມສຳເລັດໃນການເຮັດສົງຄາມຂໍ້ມູນຂ່າວສານ ຫຼືວ່າສົງຄາມສື່ກັບປະເທດຣັດເຊຍເປັນຢ່າງຍິ່ງ. ເພາະສຳນັກຂ່າວໃຫຍ່ໆຂອງຊາດຕາເວັນຕົກຄອຍຊ່ວຍເຜີຍແຜ່ ແລະ ໃຫ້ຄວາມຊ່ວຍເຫຼືອມາໂດຍຕະຫຼອດ, ໂດຍສະເພາະການຕີແຜ່ຂ່າວດ້ານລົບ ແລະ ຂ່າວທີ່ບໍ່ມີມູນຄວາມຈິງກ່ຽວກັບປະເທດຣັດເຊຍ ວ່າຣັດເຊຍນັ້ນເປັນຝ່າຍເສຍປຽບຢູເຄຣນຢູ່ໃນເວລານີ້. ແຕ່ໃນສະໜາມຈິງນັ້ນ ຢູເຄຣນນັ້ນແທບຈະບໍ່ສາມາດຢຸດຢັ້ງຄວາມຄືບໜ້າໃນການເດີນກອງທັບຂອງຣັດເຊຍໄດ້. ເວລານີ້ຊາດທີ່ເຄີຍເປັນໂຕຕັ້ງໂຕຕີໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອຢູເຄຣນໃນສະຫະພາບຢູໂຣບນັ້ນ ກໍເລີ່ມສຽງແຕກເປັນສ່ຽງໆກັນແລ້ວທ່ານຜູ້ຊົມ, ເພາະການເຂົ້າໄປພົວພັນກັບສົງຄາມຣັດເຊຍ-ຢູເຄຣນຂອງພວກເຂົາ ມັນຕ້ອງແລກມາດ້ວຍຄວາມຖົດຖອຍທາງດ້ານເສດຖະກິດຂອງປະເທດຕົນເອງຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະປະເທດເຢຍລະມັນເປັນຕົ້ນ. ສ່ວນວ່າສະຖານະການຄວາມຄືບໜ້າ ຫຼືວ່າຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນຈະພັດທະນາໄປໃນທິດທາງໃດນັ້ນ, ຢ່າລືມທ່ານຜູ້ຊົມ, ກະລຸນາລໍຖ້າຕິດຕາມຮັບຊົມຮັບຟັງໄປພ້ອມໆກັນ. ສຳລັບຕອນນີ້ໝົດລົງພຽງເທົ່ານີ້, ສະບາຍດີ.